ຊີ້ເນາະ. ມື້ນີ້ຈະບໍ່ເວົ້າຫຼາຍ ເຈັບຄໍ ໄປເບິ່ງກັນເລີຍ. ອັນນີ້ແມ່ນສະພາບໜ້າສົດແມ່ຄ້າເດີ. ແມ່ຄ້າໄດ້ທາຄຣີມບຳລຸງ ໃສ່ຄອນແທັກເລນ ແລ້ວກໍທາລິບມັນຮຽບຮ້ອຍແລ້ວເນາະ. ແລ້ວກະແມ່ຄ້າໄດ້ທາຄຣີມຮອງພື້ນຮຽບຮ້ອຍ ມາໄຮໄລ້ກັນເລີຍເດີ. ຄືເກົ່າເນາະ ກ້ອງຕາ ສັນດັງ ກ້ອງຄາງ ແລ້ວກະເກ່ຍເບົາໆໃຫ້ມັນລົງເນາະທີ່ໃບໜ້າ. ເກ່ຍໆໆເຂົ້າໄປ ເກ່ຍເຂົ້າໄປເນາະ. ຕໍ່ມາກໍຄືການເລົາດັງນັ້ນເອງ ໃຊ້ຄອນຊີລເລີສີເຂັ້ມເດີ ທາໄປທີ່ຂ້າງດັງເນາະ ໄຮໄລ້ແກ້ມເຂົ້າໄປເລີຍ ແລ້ວກໍກ້ອງຄາງ ໄລ່ຜົມເນາະ ເກ່ຍເບົາໆ ເກ່ຍເຂົ້າໄປໃຫ້ມັນນຽນ ຮຽບຮ້ອຍແລ້ວ. ຕໍ່ມາແມ່ຄ້າຈະລົງແກ້ມດ້ວຍລິບເນາະ ເຮັດໃຫ້ແບບມັນຕິດແກ້ມເຮົາຫຼາຍຂຶ້ນ ລົງທັງສອງຂ້າງເດີ. ເປືອກຕາເນາະ ເປືອກຕາ ຫາງຕາຊັ້ນລຸ່ມ ຄາງ ແລ້ວກະດັງໜ້ອຍໜຶ່ງເນາະ ເພີ່ມແບບຄວາມມຸ້ງມິ້ງໃຫ້ໜ້າ. ຕໍ່ມາກໍຄືການລົງແປ້ງຝຸ່ນນັ້ນເອງ ແຕະໆໆໃຫ້ມັນລະອຽດເນາະ ຕົບດ້ວຍແປ້ງພັບອີກເທື່ອໜຶ່ງເພື່ອຄວາມແໜ້ນຂອງເມກອັບເຮົາ. ຕໍ່ມາແມ່ຄ້າຈະເລີ່ມແຕ່ງຕາແລ້ວ ຈະເອົາສີຂາວເນາະ ທາກ້ອງຄິ້ວ. ຕໍ່ມາກໍຄືສີໄຂ່ນວນໆເນາະ ທັບລົງໄປອີກເທື່ອໜຶ່ງ ຄ່ອຍໆແຕະໆໆໃຫ້ມັນແໜ້ນເນາະ. ຕໍ່ມາກໍເປັນສີ ແມ່ຄ້າຈະລົງເປັນສີດຳເນາະ ຈິ້ມທີ່ຫາງຕາແລ້ວຄ່ອຍໆໄລ່ຂຶ້ນມາເທື່ອລະໜ້ອຍ ເທື່ອລະໜ້ອຍ. ໃຊ້ແປງທີ່ໃຫຍ່ຂຶ້ນ ເອົາສີນ້ຳຕານເຂັ້ມເດີ ຄ່ອຍໆເບນເນາະ ເບນໆໃຫ້ມັນແບບຟຸ້ງໆກະຈາຍໜ້ອຍໜຶ່ງ. ອັນນີ້ຕ້ອງໃຈເຢັນໜ້ອຍໜຶ່ງເດີ ຄ່ອຍໆເບນລົງໄປ ເບນລົງໄປເນາະ. ຕໍ່ມາແມ່ຄ້າກໍໃຊ້ສີເກົ່ານັ້ນແຫຼະ ຄ່ອຍໆເບນ ເກັບລາຍລະອຽດຕື່ມເລັກໆນ້ອຍໆ. ຕໍ່ມາແມ່ຄ້າຈະໃຊ້ສີຂາວເຊັ່ນດຽວກັນເນາະ ເພື່ອທາເປືອກຕາຊັ້ນ ເຂົາເອີ້ນວ່າຊັ້ນທຳອິດບໍ? ໂອເຄເນາະ ແລ້ວກໍເອົາສີໄຂ່ລະມຸນເຊັ່ນດຽວກັນເນາະ ມາທາທັບລົງໄປເພື່ອເພີ່ມມິຕິໃຫ້ເປືອກຕາເຮົາຫຼາຍຂຶ້ນ. ຕໍ່ມາແມ່ຄ້າກໍທາເປືອກຕາລຸ່ມ ມື້ນີ້ຈະແບບແຕ່ງແບບເລັ່ງລັດໜ້ອຍໜຶ່ງ ໃຊ້ສີດຽວກັນເດີ ທາເປືອກຕາລຸ່ມ ຫາງຕາ ແລ້ວກໍເປືອກຕາເທິງເຊັ່ນດຽວກັນເນາະ. ຕໍ່ມາກໍຄືສີວິ້ງກວ່າເກົ່າເດີ ເພີ່ມມິຕິໃຫ້ຫຼາຍຂຶ້ນ ທາລົງໄປທັບບ່ອນເກົ່າຄືເກົ່າເນາະ ກ້ອງຕາລຸ່ມ ຫາງຕາ ຂອບຕາໃນ ແລ້ວກະຂອບຕາເທິງເນາະ. ຕໍ່ມາກໍຄືເພີ່ມສີທີ່ເປັນອົມຊົມພູໜ້ອຍໜຶ່ງ ຄ່ອຍໆທາກ້ອງຄິ້ວ ຫາງຕາຊັ້ນລຸ່ມເນາະ ຄ່ອຍໆເຮັດໃຫ້ມັນລະມຸນ ບໍ່ຕ້ອງແຕະຫຼາຍເດີ. ລ່າສຸດມາເລີຍ ທາອາຍລາຍເນີ ຄ່ອຍໆທາເຂົ້າໄປເນາະ ຮຽບຮ້ອຍແລ້ວ. ຕໍ່ມາກໍຄືຂັ້ນຕອນຂອງຄິ້ວ ແມ່ຄ້າຈະມັກເລີ່ມຈາກໂຄນຄິ້ວທາງລຸ່ມເນາະ ຈາກທາງກາງ. ມື້ນີ້ຈະເຮັດແບບຄິ້ວເຈີດໜ້ອຍໜຶ່ງເດີ ຈາກທາງກາງຄິ້ວ ແລ້ວແຕ້ມຂອບທາງລຸ່ມກ່ອນ ແລ້ວກໍມາເກັບຂອບທາງເທິງອີກເທື່ອໜຶ່ງເນາະ ຄ່ອຍໆແຕ້ມໄປ ໃຈເຢັນໆເນາະ. ຕໍ່ມາເພື່ອຄວາມລະມຸນຂອງຄິ້ວເຮົາ ຢ່າລືມລົງຝຸ່ນເຂົ້າໄປ ເກັບລາຍລະອຽດຕື່ມເນາະ ຄ່ອຍໆເອົາແປງແຕະຝຸ່ນລົງສີລົງເຂົ້າໄປເລີຍ. ຕໍ່ມາກໍຄືການຂຽນອາຍລາຍເນີນັ້ນເອງ ຄືກັນເນາະ ມັກຂຽນຈາກກາງຕາລົງໄປຫາຫາງຕາ ແລ້ວຄ່ອຍໆແຕະມາຫາຂອບຕາ. ແມ່ຄ້າບໍ່ຄ່ອຍມັກຂຽນຫົວຕາປານໃດ ແຕ່ກໍຕ້ອງຂຽນຖ້າຈະຕິດຂົນຕາເນາະ. ເກັບເງົາແກ້ມໜ້ອຍໜຶ່ງ ກໍຄືໃສ່ໄຮໄລ້ເນາະ. ຕໍ່ມາກໍຄືທາແປ້ງ ບໍ່ແມ່ນ ທາແກ້ມເນາະ ທາແກ້ມ. ທາແກ້ມຈະໃຊ້ສີບົວ ແລ້ວກະໃຊ້ໂຕປັບໜ້ອຍໜຶ່ງເນາະ ປະສົມປະສານກັນໃຫ້ມັນຮູ້ສຶກຄົມໆ. ເກັບລາຍລະອຽດດ້ວຍໄຮໄລ້ ແມ່ຄ້າຈະແຕ້ມສັນດັງຄືນດ້ວຍໄຮໄລ້ເນາະ ໄຮໄລ້ທີ່ໃຊ້ປະຈຳໆເລີຍ ສີໄຂ່ໆທອງໆໜ້ອຍໜຶ່ງ ມັກແຮງໂຕນີ້. ປາຍດັງ ກ້ອງສົບ ກ້ອງຄາງ ສົບຂ້າງເທິງ ໜ້າຜາກເນາະ ແລ້ວກະໃຊ້ແປງທີ່ໃຫຍ່ຂຶ້ນປັດຢູ່ທີ່ໂໜກແກ້ມເນາະ ເພື່ອແບບເພີ່ມມິຕິໃຫ້ໜ້າເຮົາຫຼາຍຂຶ້ນ. ໂອເຄ ຕໍ່ມາກໍຄືຕິດຂົນຕາກັນ ເພີ່ມຄວາມມຸ້ງມິ້ງເນາະ ເພີ່ມສະເໜ່ໃຫ້ດວງຕາສາວໆດ້ວຍຂົນຕານັ້ນເອງ. ປັດມາສຄາຣາລົງໄປ ເພື່ອໃຫ້ຂົນຕາທຳມະຊາດເຮົາ ທຳມະຊາດແບບເຂົ້າກັບຂົນຕາປອມເນາະ. ມາທາລິບມັນອີກ. ມື້ນີ້ລິບທີ່ແມ່ຄ້າເລືອກເປັນນ້ອງຊາຍຊື້ໃຫ້ເນາະ ຂອບໃຈຫຼາຍໆ ມັກແຮງສີນີ້. ທາລົງໄປເນາະ ຄ່ອຍໆເກັບລາຍລະອຽດ ຮຽບຮ້ອຍແລ້ວເນາະ. ແຕ່ແມ່ຄ້າວ່າມັນຕ້ອງຕື່ມອີ່ຫຍັງຈັກໜ້ອຍ ກໍເລີຍຕ້ອງລົງຂອບສົບໜ້ອຍໜຶ່ງ ໃຫ້ມັນສີແບບເຂັ້ມໆເນາະ. ຮຽບຮ້ອຍແລ້ວ ລຸກຂອງມື້ນີ້ເນາະ ລຸກວາເລັນທາຍທີ່ແບບຫວານແບບດູແພງເນາະ. ເປັນແນວໃດ ຮູ້ສຶກວ່າຂັ້ນຕອນບໍ່ຫຼາຍ ແຕ່ອອກມາດູແພງເນາະ ແລ້ວກະເຄື່ອງສຳອາງຈະໃຊ້ແບບຖືກ ບໍ່ໄດ້ໃຊ້ແບບອັນທີ່ມີລາຄາອີ່ຫຍັງເລີຍເນາະ. ຈັ່ງໃດກໍຝາກຕິດຕາມເດີ ຝາກກົດໄລກົດແຊເພຈຂອງແພນເນາະ ຂອງແພນ Lady Charm by Penny ແລ້ວກະຝາກກົດ Subscribe YouTube ຂອງພວກເຮົາເດີ Lady Charm by Penny ຄືກັນ. ດຽວແມ່ຄ້າຈະມາອັບເດດເລື້ອຍໆ. ບາຍບາຍ. ຂໍຂອບໃຈຜູ້ສະໜັບສະໜູນຫຼັກ ຮ້ານເພັດປະໄທຈິວເວີລີ ຈຳໜ່າຍເຄື່ອງປະດັບເພັດແທ້ ບໍ່ວ່າຈະເປັນແຫວນ, ເຄື່ອງປະດັບອອກງານ, ເຄື່ອງປະດັບໃສ່ປະຈຳວັນ, ຮັບຮອງເພັດນ້ຳງາມ, ບໍລິການດີ, ຄຸ້ມຄອງຫຼັງການຂາຍສຸດພຣີມຽມ. ຢ່າລືມເຂົ້າໄປຕິດຕາມເພຈເພິ່ນເດີ, ພິມພາສາລາວກໍໄດ້ເນາະ, ເພັດປະໄທຈິວເວີລີ. ພໍ້ກັບແມ່ຄ້າອີກໃນຄລິບຕໍ່ໄປ. ສະບາຍດີ.